ໂອ້ຍ ເມື່ອຍຂ້ອຍ. ພັດສະໂກ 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 ພັດສະໂກ. ອັນນາຍບ້ານ ຈັກລະວ່າອີ່ຫຍັງ ສະແດງວ່ານາຍບ້ານຍັງຈຳຍັງບໍ່ໄດ້ເລີຍ. ຈັກລະວ່າຫຍັງ ຂ້ອຍກໍງົງນຳຄືກັນ. ດຽວເຮົາມາເຂົ້າເບິ່ງບັດນີ້ວ່າ ລາຍໄດ້ມັນເກີດຂຶ້ນແບບຈັ່ງໃດ ແນວໃດ ດີຈັ່ງໃດນະຄັບ. ໃນຊ່ວງນີ້ນະຄັບ ເຮົາໄດ້ຮັບກຽດຈາກທ່ານຮອງນະຄັບ ເປັນຄົນໜຸ່ມໜ້າຕາດີນະຄັບ ສາວໆແຫ່ຈີບແຫ່ແຫນເລີຍ ບໍ່ວ່າຊິເປັນເລື່ອງລາຍໄດ້ລາວກໍຫຼາຍ ໜ້າຕາກໍດີ ຂີ່ລົດກໍຄັນບັກໃຫຍ່. ໂອ້ ຈັກຊິເອົາຈັ່ງໃດ ຄັນຜູ້ໃດໄດ້ເປັນລູກເປັນຜົວ ສະບາຍໄປຕະຫຼອດຊີວິດນີ້. ສຽງປົບມືດັງໆ ຕ້ອນຮັບທ່ານຮອງ ເພັດສະຫວຽນ. ສະບາຍດີ ເປັນມື້ທີສອງເນາະ ຈະໄດ້ມ່ວນບໍ່ຄືນນີ້? ສຽງກໍໄປຈັກໜ້ອຍ ຂໍໄວລຸ້ນ ຄືນເປັນໄວລຸ້ນຈັກໜ້ອຍເນາະ. ຈື່ຂ້າພະເຈົ້າຢູ່ບໍ່? ຢ້ານວ່າບໍ່ຈື່ກັນເນາະ ມາມື້ທີສອງ. ຄືວ່າທີມງານເຮົາກໍມ່ວນເຕັມທີ່ເນາະ ຄືນນີ້ກໍດີ ແຕ່ອີ່ຫຍັງກໍຢ່າເນາະ ມື້ໜ້າເຮົາກໍຕ້ອງມາເຈີກັນໃໝ່. ມາຢູ່ບໍ່ມື້ໜ້າ? ຕ້ອງມານຳກັນເດ້ເນາະ ສັນຍາເດີ. ຊິເຮັດບົດບັນທຶກໄວ້ບັດນີ້ເນາະ ແຕ່ລະຄົນ ໃຜບໍ່ມາມື້ໜ້ານຳຮອດເຮືອນ ໄດ້ບໍ່ແນວນີ້? ເອົາບໍ່? ເອົາແຕ່ສອງແຖວ ຄືເວົ້າທຳອິດຄືເນາະ ແຕ່ວ່າຖາມວ່າເອົາບໍ່ ໄດ້ແຕ່ສອງແຖວ. ເອົາບໍ່? ເອົາບໍ່? ໃຜແດ່ ຊ່ວຍກັນທຳມາຫາກິນເດ້ເນາະ ເຮົາມາຟັງເຂົາ ຕ້ອງຊ່ວຍກັນທຳມາຫາກິນເນາະ ເອົາໃຫ້ມັນເຕັມທີ່ທຸກຢ່າງເນາະ. ຄືຄືນນີ້ແຫຼະ ເຕັມທີ່ເນາະ ທຸກຄົນກໍວ່າເຕັມທີ່ເນາະ ມ່ວນຊື່ນນຳກັນເນາະ. ເພາະວ່າເຮົາມາດ້ວຍເອົາສິ່ງທີ່ແບບວ່າ ສິ່ງທີ່ມັນບໍ່ມ່ວນນະ ຖິ້ມໄປທຸກບ້ານວ່າຊັ້ນ ເອົາແຕ່ມັນມ່ວນມາຢູ່ນີ້ ແລ້ວກະສ້າງບັນຍາກາດເອົາເຕັມທີ່ ລັກສະນະຊັ້ນເນາະ. ສຳລັບວ່າສອງວັນໜຶ່ງຄືນເນາະ ກະໜ້າຈະໄດ້ຄວາມຮູ້ຫຼາກຫຼາຍເນາະ ສຸດທ້າຍກໍດີ ຂ້າພະເຈົ້າກໍໄດ້ຄວາມຮູ້ຫຼາກຫຼາຍຄືກັນເນາະ ທີ່ວ່າໄດ້ມາຮ່ວມກັບທຸກທ່ານ ບໍ່ແມ່ນທຸກທ່ານໄດ້ເນາະ ຂ້າພະເຈົ້າກໍໄດ້ຄືກັນ ໄດ້ຫຍັງ ໄດ້ສ້າງສາຍສຳພັນໄມຕີວ່າຊະ ຈາກຄົນທີ່ບໍ່ເຄີຍເຫັນ ບໍ່ເຄີຍພົບພໍ້ກັນ ກໍມາພົບພໍ້ກັນເນາະ. ມື້ໜ້າກໍບໍ່ໄດ້ແລ້ວ ກໍຫາເມືອລົງເຂດບ້ານທຸກທ່ານເນາະ ຂ້າພະເຈົ້າຈື່ໜ້າເບິດເດ້ ເພາະວ່າຊິໄປກິນເຂົ້ານຳເນາະ ໄດ້ບໍ່? ໃຄແນ່ວ່າຊັ້ນເນາະ ຖືວ່າລອດຕາຍເຮົາ ຖ້າໄປຟັງລາວລອດຕາຍເນາະ ເພາະວ່າພີ່ນ້ອງມາຫຼາຍເນາະ. ຖືວ່າມື້ນີ້ເຮົາກໍເອົາຂໍ້ມູນ ຄວາມຮູ້ກັນຕື່ມອີກເນາະ. ເມື່ອກີ້ກໍທາງຄະນະທີ່ປຶກສາເພິ່ນເນາະ ຄືອາຈານສັນຕິ ພາພອນເນາະ ເພິ່ນໃຫ້ຄວາມຮູ້ເລື່ອງລາວຂອງກ່ຽວກັບແຜນງານເນາະ ໃນການເດີນ ໃນການເຄື່ອນໄຫວເນາະ. ຂ້າພະເຈົ້າເຊື່ອໝັ້ນວ່າທຸກທ່ານຂາຍເປັນເນາະ ຂາຍເປັນທຸກຄົນເນາະ. ຊື້ 10 ໜ້າຈະຂາຍຫ້າເນາະ ແມ່ນບໍ່? ແມ່ນອີກ ຫວາຍ ໂອ້ ຕຽມຕອບຢ່າງດຽວເນາະ ໃຫ້ກັນຕອບເນາະ. ເຮົາກໍທຸກຄົນຕ້ອງຂາຍມີກຳໄລແລ້ວເນາະ ບໍ່ມີດອກວ່າຂາຍຫຼຸບເນາະ. ສະແດງວ່າການຂາຍມັນຈະແຕກຕ່າງກັນໄປເນາະ. ຂາຍເລັກຂາຍນ້ອຍ ຂາຍມີວຸດທິແບບໃດ ມັນກໍມີຂອບເຂດຂອງມັນເນາະ. ສຳລັບຂ້າພະເຈົ້າກໍໄດ້ຮັບບົດ ຫຼືວ່າຂໍ້ມູນເລື່ອງນີ້ເຂົ້າມາກ່ຽວກັບລາຍໄດ້ເນາະ ກ່ຽວກັບລາຍໄດ້ຂອງໃນລະບົບຂອງເຮົານີ້ເນາະ ຢ່າງ SLM ກັບ MLM ເນາະ. ເຊິ່ງວ່າຫຼາຍທ່ານອາດຈະຮູ້ແດ່ເນາະ ຫຼາຍທ່ານອາດຈະຊິບໍ່ຮູ້ກໍມີເນາະ. ຕ່າງແຕ່ວ່າລາຍໄດ້ກໍຄືຫຍັງລາຍໄດ້? ລາຍໄດ້ກໍຄືເງິນເນາະ ລາຍໄດ້ເຮົາຄືເງິນວ່າຊະເນາະ. ຊັ້ນກ່ອນຊິໄດ້ເງິນມັນຕ້ອງມີແຜນເນາະ ແຜນຄົນ ແຜນງານ ແຜນເງິນຕ່າງໆ ມັນຕ້ອງມາເນາະ ແລ້ວກໍຍຸດທະສາດໃນການຂັບເຄື່ອນ ເພິ່ນກໍມີທຸກກະບວນການເນາະ. ເຊິ່ງຊິມີຫຼາຍອາຈານເພິ່ນກໍຊິມາໃຫ້ຄວາມຮູ້ໃນຕົວນີ້ເນາະ. ຊັ້ນຂ້າພະເຈົ້າກໍມາຮັບເລື່ອງລາວຕົວນີ້ເນາະ ແຜນລາຍໄດ້ກ່ຽວກັບທຸລະກິດເຄືອຂ່າຍເນາະ MLM ແລະ SLM ເນາະ ຕົວນີ້ ເຊິ່ງວ່າເຮົາກໍຊິມາສຶກສາທຸກທ່ານ ມາທຳຄວາມເຂົ້າໃຈຕື່ມວ່າ ການຊື້ການຂາຍແບບໃດທີ່ໄດ້ມາດ້ວຍ ໜຶ່ງດ້ວຍເຫື່ອແຮງ ຫຼື ໜຶ່ງດ້ວຍບຸກຄົນ ຫຼື ໃຊ້ເຫື່ອແຮງຄົນອື່ນເຮັດ ລັກສະນະຊີ້ ມັນກໍມີຂອບເຂດຂອງມັນໃນການເຮັດທຸລະກິດຝ່າຍນີ້ເນາະ. ຊັ້ນວ່າໃນຈຸດນີ້ເນາະ ກໍຄືຄວາມເປັນມາຂອງທຸລະກິດ ເຄືອຂ່າຍເນາະ ເຄືອຂ່າຍຂາຍຕົງ ເຊິ່ງວ່າຫຼາຍຄົນອາດຈະບໍ່ເຂົ້າໃຈແດ່ ບາງຄົນຢູ່ນີ້ອາດຈະມີຜູ້ເຮັດເຄືອຂ່າຍນຳກໍມີເນາະ ອາດຈະຮູ້ ແລະ ເຂົ້າໃຈຢູ່ໃນລະດັບໜຶ່ງວ່າຊະເນາະ. ສຳລັບທຸລະກິດເຄືອຂ່າຍເນາະ ຂາຍຕົງຄືຫຍັງເນາະ? ຄືຫຍັງເນາະ? ເຄືອຂ່າຍ MLM SLM ເນາະ ເອີ້ນວ່າວິທີທຳທຸລະກິດເຄືອຂ່າຍຂາຍຕົງ ຕ້ອງທຳຮູບແບບ SLM ບວກ MLM ເນາະ. ຖ້າເຮົາເຮັດໃນຈຸດນີ້ ຄືມັນຈະມີຄວາມໝັ້ນຄົງ ເຮັດທຸລະກິດປັດຈຸບັນນີ້ເດ້ເນາະ. ຖ້າເຮັດຈຸດໃດຈຸດໜຶ່ງໄດ້ບໍ່? ໄດ້ ແຕ່ວ່າຄວາມສ່ຽງກໍມີເນາະ ຄວາມສ່ຽງກໍມີ ດ້ານອາລົມ ປຸກພະລັງບໍ່ໄດ້ໃນຕົວ ກໍຍົກໄປ ຄືຫຼາຍທ່ານນະ ມາຮ່ວມເຮັດທຸລະກິດຝ່າຍນີ້ເນາະ ຢູ່ນຳບໍ່ພໍ 2-3 ເດືອນ ກໍເກີດວ່າພະລັງບໍ່ມີ ກໍລົ້ມໄປ ຫຼຸດໄປ. ຍ້ອນຫຍັງ? ຍ້ອນກໍບໍ່ເຂົ້າໃຈເລື່ອງໂຕນີ້ເນາະ. ເຮັດຈຸດໃດຈຸດໜຶ່ງໄປແລ້ວ ໄດ້ຮັບໜຶ່ງ ບໍ່ໄດ້ເງິນເນາະ ແລ້ວມີຄວາມຮູ້ສຶກ ເອົ້າ ຄືບໍ່ໄດ້ເງິນ ເຮັດໄປແລ້ວຄືບໍ່ໄດ້ ມັນຊິສົ່ງຜົນ. ສະນັ້ນ ເຈົ້າຕ້ອງມາເຂົ້າໃຈເລື່ອງໂຕນີ້ ມັນຈະຕໍ່ຍອດໄປໄດ້ເນາະ. ຊັ້ນວ່າ MLM ແມ່ນຫຍັງເນາະ? ເພື່ອ Multi Level ເນາະ Marketing SLM ເນາະ ຄື Single Marketing ເນາະ. ໃນຈຸດນີ້ເນາະ ມັນຈະແຕກຕ່າງກັນໄປເນາະ. SLM ຄືການຂັບເຄື່ອນໂດຍການຂາຍ ທຸກທ່ານເນາະ ໃນການຂາຍ. ຊັ້ນວ່າ SLM ນີ້ເນາະ ມັນເປັນ ເອີ້ນວ່າທຸລະກິດແບບຊັ້ນດຽວເນາະ ຊື້ມາຂາຍໄປ ແບບຫຼາຍທ່ານໄດ້ເຮັດຄູ່ມື້ນີ້ແຫຼະ. ບາງຄົນກໍໝັ້ນໃຈຕົວເອງເຮັດເຄືອຂ່າຍເນາະ ເຮັດເຄືອຂ່າຍ ແຕ່ວ່າຄວາມເປັນຈິງບໍ່ແມ່ນເນາະ ພຽງແຕ່ເປັນຄົນຊື້ມາແລ້ວກໍຂາຍໄປຊື່ໆ ແລ້ວກໍຈົບໄປ ແລ້ວກໍປະກາດຕົວເອງວ່າເປັນຢູ່ໃນເຄືອຂ່າຍເນາະ MLM ເຈົ້າພໍ່ເຄືອຂ່າຍກໍມີ ແຕ່ວ່າຄວາມເປັນຈິງບໍ່ແມ່ນ. ຄຳວ່າເຄືອຂ່າຍມັນຕ້ອງຫຼາຍກວ່າສອງຄົນຂຶ້ນໄປເນາະ ໃນການເຮັດເຄືອຂ່າຍ ຢູ່ໃນ ເອີ້ນວ່າກຸ່ມຕົວເອງ ທີມຕົວເອງ ສ້າງອົງກອນເອງ ອົງກອນຕົວເອງ ນີ້ຄືເອີ້ນເຄືອຂ່າຍເນາະ. ຄັນວ່າໜຶ່ງຄົນເອີ້ນໄດ້ບໍ່? ເປັນໄປບໍ່ໄດ້ເນາະ. ສະນັ້ນວ່າມັນຕ້ອງມີໜຶ່ງ ສອງ ສາມ ສີ່ ຫ້າ ເຂົ້າໄປ ຂະຫຍາຍຍິ່ງຫຼາຍເທົ່າໃດ ມັນກໍຈະກໍ່ເກີດອອກມາຈັ່ງຊີ້ເນາະ. ສະໄໝນີ້ເນາະ ຄຳວ່າ SLM ນີ້ ມັນກະ ເຂົາເອີ້ນວ່າເອົາຕົວຄົນ ແລະ ຕົວສິນຄ້າເນາະ ເພື່ອໄປຫຍັງ? ໄປກະຈາຍຕົວສິນຄ້າອອກໄປ ໃນການໃຫ້ມີເກີດຍອດຊື້ຂາຍຕ່າງໆເກີດຂຶ້ນ ເພື່ອເອົາຜົນກຳໄລເກີດຂຶ້ນມາເນາະ ຄືຈັ່ງຊີ້ແຫຼະນະ. ເອີ້ນວ່າແຕ່ລະມື້ເນາະ ພວກ SLM ຕ້ອງໄດ້ວິ່ງ ໄດ້ເຕັ້ນ ໄດ້ຫາເນາະ ໃນຈຸດການເດີນຕະຫຼາດຕົວເອງ ບໍ່ມີມື້ພັກມື້ເຊົາເນາະ ເຄື່ອນໄຫວທຸກວັນເນາະ ວິ່ງເຕັ້ນເພື່ອຫຍັງ? ເປົ້າໝາຍຄືການຂາຍສິນຄ້າເນາະ ເພາະວ່າມັນເປັນທຸລະກິດຊັ້ນດຽວເນາະ ທຸລະກິດຊັ້ນດຽວ ແຕ່ລະມື້ແຕ່ລະເວັນຕ້ອງເລາະວິ່ງເຕັ້ນເນາະ ບໍ່ຈັກໂທ ຈັກເລາະ ຈັກຫາ ໄປຫາກຸ່ມກ້ອນຕົວເອງ ເພື່ອຂາຍກາເຟ ຂາຍປຸ໋ຍເນາະ ວິ່ງຢູ່ຫັ້ນແຫຼະ ເຂົາບໍ່ມີໝູ່ເດ້ ເອົາແຕ່ຕົວເອງ ສຸດທ້າຍກໍຢູ່ຫັ້ນຕະຫຼອດ ບໍ່ໄດ້ພັກໄດ້ຜ່ອນເນາະ ບໍ່ໄດ້ພັກໄດ້ຜ່ອນນີ້ ຫາກຳໄລ ກຳໄລມາກໍ 100% ໄດ້ຢູ່ແລ້ວເນາະ. ສະນັ້ນວ່າເຮົາເຮັດທຸລະກິດຝ່າຍນີ້ເນາະ ຍິ່ງເຮົາແກ່ຕົວຂຶ້ນເນາະ ເອີ້ນວ່າອາຍຸຂອງເຮົາເປັນຈັ່ງໃດ ເພີ່ມຂຶ້ນເຊັ່ນດຽວກັນ ຄວາມເສື່ອມກໍມີເກີດຂຶ້ນເນາະ. ຢຸດງານມື້ໃດ ກໍຄືລາຍໄດ້ກໍຫຼຸດຄືກັນເນາະ. ສະນັ້ນວ່າທຸລະກິດຕົວນີ້ນີ້ເນາະ ເອີ້ນວ່າຕ້ອງແອັກຊັນຕະຫຼອດ ບໍ່ມີວັນພັກ ບໍ່ມີວັນພັກເນາະ SLM ມື້ໃດທີ່ເຈົ້າພັກຄືມື້ນັ້ນ ລາຍໄດ້ບໍ່ມີເນາະ. ມື້ໜຶ່ງໄປນອນຢູ່ໂຮງໝໍ ລາຍໄດ້ກໍບໍ່ມີ ມື້ໜຶ່ງຝົນຕົກ ບໍ່ໄດ້ໄປ ລາຍໄດ້ກໍບໍ່ມີເນາະ. ອັນນີ້ເອີ້ນວ່າ SLM ເນາະ. ສະນັ້ນວ່າຢູ່ໃນທຸລະກິດຕົວນີ້ເນາະ ຢູ່ພາສໂກເຮົານີ້ ຈຶ່ງວ່າສ້າງຕົວນີ້ຂຶ້ນມາເພື່ອຮອງຮັບນັກທຸລະກິດໂດຍຕົງ. ນັ່ງຢູ່ນີ້ຄືນັກທຸລະກິດເນາະ ຕ່າງແຕ່ວ່າຊິໃຊ້ໂອກາດນັກທຸລະກິດນີ້ໄຂວ່ຂວາງໄດ້ບໍ່ເທົ່ານັ້ນເນາະ. ສິ່ງທີ່ເຮົາມານັ່ງຢູ່ນີ້ ລອບໜຶ່ງ ລອບສອງ ລອບສາມ ທີ່ເຮົາມານັ່ງຫຼາຍທ່ານຢູ່ນີ້ເນາະ ຖ້າຄົນມອງເຫັນຈະເຫັນໂອກາດ ແລ້ວກໍໄປຕໍ່ໄດ້ແບບມີອະນາຄົດແນ່ນອນເນາະ. ສະນັ້ນຢູ່ພາສໂກເຮົານີ້ເນາະ ເອີ້ນວ່າໃຊ້ທຸລະກິດຕົວນີ້ຄວບຄູ່ກັນໄປເນາະ SLM ບວກ MLM ເນາະ. ໃນຕົວນີ້ເນາະ ລາຍໄດ້ກໍແຕກຕ່າງກັນໄປທຸກທ່ານເນາະ ຄືອາຈານສະຕີເພິ່ນແຈ້ງເນາະ ຊຶ່ງເມື່ອກີ້. ສຳລັບ SLM ນີ້ໄດ້ຈາກຫຍັງແດ່ເນາະ? ມັນຈະໄດ້ກ່ຽວກັບ ເອີ້ນວ່າພວກນີ້ຈະໄດ້ກ່ຽວກັບ ຕ້ອງມີການສຶກສາໃນການຮ່ຳຮຽນຈິງໆເນາະ. ຕຳແໜ່ງຂອງການຮ່ຳຮຽນ ຄືຫຼາຍທ່ານເນຍອອກເສື້ອ ເປັນຫຍັງຕ້ອງມີ ຜູ້ຊັ້ນນັ້ນຊັ້ນນີ້ເນາະ ເສື້ອສີນັ້ນສີນີ້ ແຕກຕ່າງກັນໄປ. ແປກບໍ່? ຄືບໍ່ໄປຂາຍປຸ໋ຍກໍແລ້ວເນາະ ແມ່ນບໍ່? ເປັນຫຍັງຕ້ອງມີເນາະ? ຄືອາຈານສັນຕິແຈ້ງເມື່ອກີ້ນີ້ແຫຼະເນາະ ມັນຈະແຍກກັນໄປເນາະ ຄົນຢູ່ໃນຕຳແໜ່ງໃດເນາະ ມັນຈະມີຊັ້ນຂັ້ນຂອງເຮົາໃນການຂັບເຄື່ອນເນາະ ເພື່ອຫຍັງ? ເພື່ອຄຸ້ມຄອງບໍລິຫານກັນໄດ້. ຕອນນີ້ອາດຈະມີສາມສີ່ຄົນ ອີກຕໍ່ໄປມີແຕ່ 50 ຄົນ ອີກຕໍ່ໄປ 100 ຄົນ ອີກຕໍ່ໄປ 1000 ຄົນ ປະທານຊິໄດ້ບໍລິຫານໄດ້ບໍ່? ບໍລິຫານບໍ່ໄດ້. ສ່ຳເມືອງຄືກັນເນາະ ເຈົ້າເມືອງຜູ້ໜຶ່ງເນາະ ເພິ່ນຕ້ອງດູແລຄົນເບິດເມືອງ ຈາກປະຊາຊົນເບິດເມືອງນີ້ ດູແລຄະນະຂອງເບິດເມືອງນີ້ ດູແລຮາກຖານເບິດເມືອງນີ້ ແມ່ນບໍ່? ສະນັ້ນວ່າເພິ່ນຕ້ອງມີຂອບເຂດຂັ້ນຂອງເພິ່ນເນາະ ຈາກເມືອງລົງໄປສູ່ບ້ານ ບ້ານຫັ້ນມີຫຍັງໃນກຸ່ມບ້ານລວມກັນແລ້ວກໍເປັນກຸ່ມ ສະໄປລົງເຮັດວຽກກັບຄະນະກຸ່ມ ກຸ່ມກໍເຮັດວຽກກັບບ້ານ ບ້ານກໍເຮັດວຽກກັບໃຜ? ຈຸໜ່ວຍຕ່າງໆ ປກສ ປກສ ເນາະ. ບໍ່ວ່າຊິໃຫ້ເຈົ້າເມືອງເພິ່ນມາລົງໄປລົມແຕ່ລະຄົນເນາະ ປະຊາຊົນຜູ້ນີ້ຢູ່ຈຸໃດ ໄຫວບໍ່? ແນ່ ບໍ່ໄຫວ. ສະນັ້ນມັນມີຂອບເຂດເບິດເນາະ. ເປັນຫຍັງຈຶ່ງມີເສື້ອສີແດງເກີດຂຶ້ນ? ເປັນຫຍັງຈຶ່ງມີເສື້ອສີບົວເກີດຂຶ້ນ? ເປັນຫຍັງຈຶ່ງມີເສື້ອສີດຳເກີດຂຶ້ນເນາະ? ແລ້ວກໍເສື້ອສີຂາວແກ້ມມ່ວງ ແລ້ວກໍຮອດ CEO ຮອດຄະນະກຳມະການຂອງເຮົາເນາະ. ສະນັ້ນວ່າມັນແຕກແຍກກັນໄປ. ຈຸດນີ້ຄືມັນຈະມີລາຍໄດ້ແຕກຕ່າງເນາະ. ຖ້າວ່າເຮົາກ້າວເຂົ້າສູ່ໃນການຮຽນຮູ້ເນາະ ມັນຈະມີລາຍໄດ້ຂອງ SMM ໂດຍທີ່ມີຊ່ອງທາງໜຶ່ງ ນອກຈາກການຊື້ການຂາຍໄດ້ 100% ແລ້ວ ຍັງມີລາຍໄດ້ຈາກລະບົບໂຮງຮຽນຂອງເຮົາອີກເນາະ. ແລ້ວ MLM ນີ້ເດ້ MLM ແມ່ນໄດ້ຈາກສະມາຊິກສ້າງຂະຫຍາຍເນາະ. ໂຕນີ້ບໍ່ກ່ຽວເລີຍ ຍິ່ງມີຄະແນນຫຼາຍເທົ່າໃດກໍຢ່າ ມັນຈະເຂົ້າໃນຜັງນັ້ນຄືເງິນຂອງເຮົາເນາະ ມັນຈະບໍ່ກ່ຽວກັບໂຕນີ້. ຜູ້ດຽວຊື້ກໍໄດ້ໂຕນີ້ເນາະ ຄະແນນຫຼາຍເທົ່າໃດ ນັ້ນຄືລາຍໄດ້ຫຼາຍເທົ່ານັ້ນ. ມັນແຕກຕ່າງເດ້ໂຕນີ້ເນາະ. ສະນັ້ນວ່າເຮົາເອົາສອງຢ່າງມາບວກກັນ ເຮົາຈະມີລາຍໄດ້ເບິ້ນ. ດີບໍ່ ທຸກທ່ານວ່າແນວນີ້ເນາະ? ສະນັ້ນວ່າໃນສອງຢ່າງນີ້ເປັນຕົວຂັບເຄື່ອນ ນຳພາທຸລະກິດຂອງພັດໂກເຮົາເນາະ ເຊິ່ງວ່າເອົາແຕ່ລະສີເສື້ອ ເອົາແຕ່ລະຊັ້ນຕຳແໜ່ງນີ້ເປັນຕົວຂັບເຄື່ອນ ຄືເອີ້ນວ່າໂລກ P125 ເນາະ ໂລກ P125. ສະນັ້ນວ່າທຸກຄົນທີ່ເຫັນເນາະ ສັງເກດການສ້າງ ຄືສ້າງແຕ່ລະສີເສື້ອເນາະ. ຂ້າພະເຈົ້າຈະເວົ້າເລື່ອງສີເສື້ອ ມັນຈະງ່າຍກວ່າເນາະ. ທຳມະດາໂຕນີ້ມັນຈະເປັນຊັ້ນຕຳແໜ່ງຂອງມັນເນາະ ຄື VIP ຊຸບເປີ ພວກເອີ້ນຫົວໜ້າກຸ່ມຕ່າງໆເນາະ ມັນຈະມີຊື່ຂອງມັນ ເບິ່ງສີເສື້ອເອົາເນາະ. ແລ້ວກໍມີແຕ່ລະຈຳນວນຄະແນນເນາະ ທີ່ວ່າສາມາດດຶງຕົວເອງເຂົ້າມາຢູ່ຈຸດຕຳແໜ່ງໃດວ່າຊະ ໃນການຂັບເຄື່ອນນີ້ ແລ້ວກໍປັ້ນຄືມື້ໜຶ່ງແຫຼະ ຄືປັ້ນຈາກ VIP ໂດຍທີ່ບໍ່ມີໃບຢັ້ງຢືນ ແຕ່ວ່າມີງານ OPP VIP ແມ່ນບໍ່ ທີ່ເຮົາລົງເຮືອແພເນາະ ຢູ່ນີ້ອາດຈະໄປເກືອບວ່າ 90% ແລ້ວເນາະ ລົງເຮືອແພເມື່ອກີ້ເນາະ. ນີ້ຄືການສ້າງຕຳແໜ່ງຊຸມນີ້ເນາະ ຕຳແໜ່ງຊຸມນີ້ ແລ້ວກໍສີເສື້ອນີ້ແຫຼະ ເປັນລັກສະນະຈັ່ງຊີ້ເນາະ ແລ້ວກໍຜ່ານຂະບວນການຊຸມນີ້ເຂົ້າມາເນາະ. ສະນັ້ນວ່າ SMM ນີ້ມັນໄດ້ອີ່ຫຍັງເນາະ ລາຍໄດ້ຂອງມັນ ຈາກການຊື້ມາຂາຍໄປແລ້ວ ໃນນີ້ມັນຈະມີລາຍໄດ້ເນາະ ລາຍໄດ້ໃນການລົງວຽກ ໃນການເຄື່ອນໄຫວຕ່າງໆ ມັນຈະມີກຳໄລຈາກການຂາຍ 10 ຫາ 240% ຂຶ້ນເບັນເນີ ຄືທາງອາຈານສະຕິເພິ່ນບອກເນາະ ຂຶ້ນເບັນເນີເສື້ອ ຂໍໃຫ້ຂຶ້ນກັບເບັນເນີໄດ້ ຍ້ອນຫຍັງ? ເພາະວ່າຕ້ອງເປັນຕຳແໜ່ງຂອງກຳມະການ ກຳມະການ ຫຼື ຫົວໜ້າທີມ ຂຶ້ນເບັນເນີ ແລ້ວມັນຊິມີລາຍໄດ້ຕົວນີ້ເຂົ້າມາ. ຕໍ່ມາມັນຈະມີລາຍໄດ້ຕໍ່ມາກໍຄື SV EP CV ແລະ RV ຕົວນີ້ເນາະ ເປັນລາຍໄດ້ອີກຕົວທີສອງ. ແລ້ວຕົວທີສາມລາຍໄດ້ກໍຄືໄດ້ຄ່າປະຊຸມເນາະ ປະຊຸມ 15% ຫາ 45% ຜູ້ທີ່ມີຕຳແໜ່ງຂອງກຳມະການເດີ ເສື້ອສີນີ້ ເສື້ອທີ່ເພິ່ນນັ່ງຢູ່ນີ້ເນາະ ຄືກຳມະການ ນີ້ທຸກຄົນຕ້ອງປັ້ນກັນຂຶ້ນມາຊີ້ ແລ້ວໄດ້ຈາກຄ່າວິຊາການອີກ 25 ຫາ 200% ຂອງ PV ນີ້ກໍໄດ້ອີກເນາະ ຕົວທີສີ່ ແລ້ວຕົວທີຫ້າໄດ້ຈາກເພື່ອນຝ່າຍສະຕາຟ 25% ເນາະ ການແນະນຳຕ່າງໆເກີດຂຶ້ນເນາະ ຕົວນີ້ ແລ້ວຕົວທີຫົກຄືໄດ້ອໍເຊວ 10 ຫາ 20% ເນາະ ເສື້ອທີ່ເອີ້ນວ່າຄືອາຈານສອນຈັ່ງຊີ້ເນາະ ມັນຊິມີອໍເຊວຊຸມນີ້ເຂົ້າມາເນາະ ອໍເຊວຕົວນີ້ ເອົາງ່າຍຄືໝໍນີ້ ຖ້າວ່າເຮົາໄດ້ມີການຮຽນຮູ້ເນາະ ຄືທຸກທ່ານນັ່ງຢູ່ນີ້ ຖ້າບໍ່ໄປຮຽນຮູ້ກ່ຽວກັບຄອດຂອງເຮົາເນາະ ຄອດເຮົາມີຄອດ BTC ຫ້າຄອດ ຫ້າທີມ ສອງຄື STP ຫ້າທີມເນາະ ແລ້ວຈົບປັບ ຈົບແລ້ວກໍຕັ້ງຕົວເອງເປັນທີມເນາະ ທີມແລ້ວ ແລ້ວກໍໂຍງເປັນກຳມະການຕ່າງໆ ແລ້ວທ່ານຈະໄດ້ຊຸມນີ້ເນາະ ທ່ານຈະໄດ້ຊຸມນີ້ເບິດລາຍໄດ້ເນາະ ລາຍໄດ້ຈະໄດ້ຊຸມນີ້ ສ່ວນລາຍໄດ້ຈາກການຊື້ຂາຍແມ່ນປົກກະຕິຂອງທຸກທ່ານຢູ່ແລ້ວເນາະ ຊື້ຫ້າຂາຍ 10 ກຳໄລ 5 ແມ່ນບໍ່? ນັ້ນຄືກຳໄລຂອງທ່ານເອົາໄປເລີຍ ແຕ່ວ່າຕົວນີ້ບໍລິສັດຈ່າຍໃຫ້ທຸກທ່ານ. ສ່ວນ SB ໄປແລກເຄື່ອງແລກຂອງຈາກບໍລິສັດ ເຮົາຕິດຢູ່ຂອງບໍລິສັດນັ້ນແມ່ນບໍ່? ມັນມີແລກຫຍັງ? ແລກໂທລະສັບ ແລກຖັງນ້ຳບໍ່ ແລກ ເອີ້ນວ່າໂທລະທັດ ລົດ ຈັ່ງຊີ້ເນາະ ຕູ້ເຢັນ ພັດລົມ ມີເບິດໃນການແລກຕົວ SB ນະ. ແລ້ວ EP ນີ້ມັນແລກຫຍັງບັດນີ້? EP ນີ້ສະສົມແລກໄປທ່ຽວ ເມື່ອກີ້ນີ້ມີຄົນໄປທ່ຽວຫວຽດນາມເນາະ ບໍ່ໄດ້ຊື້ສິນຄ້າເລີຍ ແຕ່ເຂົາມີ EP ໄປແລກເນາະ EP ໄປແລກ EP ໄດ້ມາຈາກໃສ? EP ໄດ້ມາຈາກ ເອົາງ່າຍຄືທຸກທ່ານນີ້ແຫຼະ ຊື້ສິນຄ້າທຸກຢ່າງ ຄືຂ້າພະເຈົ້າກໍເປັນເຈົ້າຂອງທີມ ເຈົ້າຂອງທີມທີ່ນັ່ງນີ້ນະ ສົມມຸດວ່າເດີ ແລ້ວກໍມີເສື້ອຕຳແໜ່ງ ຄືທຸກຢ່າງຄືກຳມະການເພິ່ນ ບັງເອີນນັ່ງຢູ່ນີ້ສີ່ ຫ້າ ຫົກ ຫ້າແຖວນີ້ເປັນທີມຂ້າພະເຈົ້າ ທຸກທ່ານທີ່ບໍ່ໄດ້ຮຽນເນາະ ເວົ້າແຈ້ງສູ່ກັນຟັງ ທ່ານທີ່ບໍ່ໄດ້ຮຽນເນາະ ແລ້ວມີຂ້າພະເຈົ້າໄດ້ຮຽນ ໄດ້ເສື້ອສີມ່ວງຈັ່ງຊີ້ເນາະ ປັບເກີດຂຶ້ນ ມີຍອດເກີດຂຶ້ນທັງໝົດ ມັນ ບໍລິສັດຈະມີ EP ເພິ່ນຈະມອບໃຫ້ຢູ່ໃນທຸກຢ່າງ ຄືປຸ໋ຍ 1 ຕັນ 2 ຕັນ 3 ຕັນ ມັນມີ EP ເບິດຈິງໆເນາະ. ຜູ້ເສື້ອສີມ່ວງຄືເສື້ອກຳມະການ ເຂົາຈະເກັບ EP ເນາະ ໄດ້ EP ຈາກທຸກທ່ານນີ້ໄປ ແລະສະສົມໄປເນາະ ຄົບ 350 ຄືເມື່ອກີ້ໄປທ່ຽວຫວຽດນາມ ດີບໍ່ແດ່ທຸກທ່ານວ່າ? ເງິນບໍ່ໄດ້ຊື້ ແຕ່ວ່າທີມງານເບິດປະເທດນີ້ ເອົາງ່າຍຊະ ເປັນຜູ້ຊື້ ມັນຊິໄປໃຊ້ EP ເນາະ ກໍມອບໃຫ້ເຮົາໄດ້ເບິດ ເພາະວ່າເຮົາໃຫ້ໄປຮຽນ ທຸກທ່ານບໍ່ໄປຮຽນເດ້ ແຕ່ວ່າຜູ້ໜຶ່ງເຂົາເຂົ້າໃຈ ເຂົາກໍຮຽນ ແຕ່ເຮົາຜູ້ນັ້ນເຂົາໄດ້ ເຂົາບໍ່ໄດ້ຜິດ ເຮົາກໍບໍ່ຜິດຄືກັນ ແຕ່ວ່າເຮົາບໍ່ໄດ້ເນາະ ເຂົ້າໃຈວ່າເຮົາບໍ່ໄດ້ ວ່າຊະເນາະ. ສະນັ້ນຕ້ອງປັ້ນຕົວເອງຂຶ້ນມາ ຮຽນໃຫ້ໄດ້ເນາະ ຮຽນໃຫ້ໄດ້ BTC STP ແລ້ວຈະຄ່ອຍມາຄ້າຂາຍ. ເຫັນບໍ່ ອັນທີ່ເຂົາເຮັດນັ່ງທາງຫຼັງ ຄືເສື້ອສີມ່ວງ ກຳມະການເຮົາ ດຶງຕົວເອງອອກມາຮຽນມັນຈົບແລ້ວ ແລ້ວກໍໄປຂາຍປຸ໋ຍແບບທຸກທ່ານນີ້ ງ່າຍໆ ພາທີມເຮັດ ແຕ່ວ່າລາຍໄດ້ມັນຈະແຕກຕ່າງກັນໄປເນາະ. ແລ້ວລາຍໄດ້ຈາກ MLM ນີ້ MLM ນີ້ມັນຈະໄດ້ແຕກຕ່າງກັນຈັກໜ່ອຍເນາະ ແຕກຕ່າງກັນໄປ ເອີ້ນວ່າຄົນລະສ່ວນເນາະ. ຕົວນີ້ຈະໄດ້ຄ່າຂະຫຍາຍທຶນ ຂະຫຍາຍທຶນ 100 ຫາ 150% ເນາະ ການຂະຫຍາຍທຶນ. ສອງ ຄືໄດ້ຈາກຄ່າບໍລິຫານທີມ 80% ເນາະ. ການຂະຫຍາຍທີມແມ່ນຫຍັງ? ຍົກຕົວຢ່າງ ຄືອາຈານແຕນເນາະ ຂ້າພະເຈົ້າເປັນຜູ້ແນະນຳອາຈານແຕນມາປັບ ຂ້າພະເຈົ້າໄປລົງເພື່ອຊິຂະຫຍາຍໃຫ້ລາວມີອົງກອນຂ້າພະເຈົ້າເນາະ. ປັບເກີດຂຶ້ນມີປຸ໋ຍ 2 ຕັນໄດ້ 1000 ຄະແນນ ຂ້າພະເຈົ້າຈະໄດ້ຄ່າແນະນຳຈາກ ແຕ່ໃນພາກງານນີ້ເດີ ໄດ້ຄ່າແນະນຳໃນພາກງານນີ້ຄື 100% 100% 1000 ຄະແນນເທົ່າກັບ 1000 ບາດ ຂ້າພະເຈົ້າໄດ້ 1000 ບາດ. ຂ້າພະເຈົ້າແນະນຳຢູ່ມື້ນັ້ນ 100 ຄົນ ໄດ້ເທົ່າໃດ? 100,000 ບາດ. ຂະຫຍາຍຈາກຜູ້ໜຶ່ງໄປຜູ້ສອງ ຜູ້ສາມ ຜູ້ສີ່ ຜູ້ຫ້າ ຜູ້ຫົກ ຜູ້ເຈັດ ຂະຫຍາຍໄປເນາະ. ໂຕນີ້ແມ່ນໄດ້ໂຕນີ້ໄປເລີຍ ບໍ່ໄດ້ໄດ້ຈາກການຊື້ການຂາຍເນາະ ແຕ່ໄດ້ຈາກພາກງານຄື 100 ຫາ 150% ເນາະ ຂອງ PV. ອັນທີສອງຄືໄດ້ຫຍັງບາດນີ້? ໄດ້ຈາກການ ບໍລິຫານທີມ ຄືອາຈານສັນຕິເວົ້າເມື່ອກີ້ລະ ຟັງສາຍປະກວດ ບໍລິຫານທີມຄືໄດ້ 80% ຂອງການບໍລິຫານ. ຍົກຕົວຢ່າງວ່າ ຜູ້ນີ້ 2 ຕັນໄດ້ 1,000 ຄະແນນ ຜູ້ນີ້ອີກ 2 ຕັນ 1,000 ຄະແນນ ມາຈັບຄູ່ກັນໄດ້ 800 ເນາະ ຂ້າພະເຈົ້າໄດ້ 800 ຈັ່ງຊີ້ ລັກສະນະຊີ້ເນາະ. ແລ້ວຄ່າ ເອີ້ນວ່າການຂະຫຍາຍອີກສອງຄົນ ຂ້າພະເຈົ້າໄດ້ 1,000 1,000 ກັບ 800 ເປັນ 2,000 2,800 ແນ່ ເຫັນບໍ່? ພຽງແຕ່ເຮົາແນະນຳຊ້າຍຂວາສອງຄົນ ເຮົາຈະໄດ້ເງິນຢູ່ 2,000 2,800 ໄດ້ເທື່ອເນາະ. ອັນນີ້ແມ່ນໂຕ MLM ສັນຈະວ່າເຮົາໄດ້ທັງສອງທາງ ແຕ່ວ່າທຸກຄົນນັ້ນຈະເອົາທາງໃດ ບາງຄົນເອົາທາງດຽວ ແລ້ວກໍເຮັດດ້ວຍຕາມອາລົມຕົວເອງ ສຸດທ້າຍກໍລົ້ມລຸກໄປ ເຫັນບໍ່? ສ່ວນໃຫຍ່ເນາະ. ຕໍ່ມາຄືໄດ້ຈາກການຊ່ວຍເຫຼືອທີມກໍ 10 ຫາ 20% ໂຕນີ້ເນາະ ມັນຈະມີຊັ້ນຂັ້ນ ກໍຄືໂຕນີ້ມັນເອີ້ນວ່າເປັນຄ່າແມັດຊິງຕ່າງໆ ໂຕນີ້ເນາະ. ໝູນລາຍເດືອນມັນຈະອອກມາລອບໜຶ່ງໂຕນີ້ເນາະ 10 ຫາ 20% ເອີ້ນວ່າໂຕນີ້ເປັນຕົວຊ່ວຍທີມຕ່າງໆ ມັນເກີດຂຶ້ນ ເຮົາຈະໄດ້ເນາະ. ຈາກນັ້ນເຮົາຈະໄດ້ອີກຄືໂບນັສແຜນ B ອີກ 150 ເນາະ 150% ຄື 15 ຊັ້ນ ໂຕນີ້ 15 ຊັ້ນເນາະ ໃນການເຄື່ອນໄຫວເນາະ ໃນການເຄື່ອນໄຫວ. ແລ້ວກໍໄດ້ຄ່າໂບນັສເງິນດອກເງິນເດືອນຕາມປົກກະຕິ ຄືອາຈານສັນຕິວ່າຫັ້ນແຫຼະເນາະ ມີຕຳແໜ່ງຊິນເວີ ສະຕາເນາະ ພວກໂກ ພວກໂຕນັ້ນຈະມີເສື້ອສູດຕຳແໜ່ງເຮົາຕ່າງໆເກີດຂຶ້ນໂຕນັ້ນເນາະ. ໂຕນີ້ມັນໄດ້ຕາມພະນັກງານຕາມປົກກະຕິ. ຄົນທີ່ເຮັດໂຕນີ້ບໍ່ຈຳເປັນມາຮຽນກໍໄດ້ ບໍ່ຮຽນກໍໄດ້ ໄດ້ຄືກັນ ເຖິງເວລາປັບໄດ້ຄືກັນ ຍົກຕົວຢ່າງ ແຕ່ວ່າປີໃດບໍ່ຮູ້ເນາະ. ຊັ້ນຂັ້ນຕ່າງໆໄດ້ຕາມນີ້ ຕ່າງແຕ່ວ່າປີໃດບໍ່ຮູ້ເນາະ ປີໃດບໍ່ຮູ້. ຊັ້ນຈະແຍກກັນອອກເນາະ ແຍກອອກວ່າ SLM ແລະ MLM ມັນແຕກຕ່າງກັນໃດ? SLM ຄືໄດ້ເງິນຈາກການຮຽນຮູ້ເນາະ ຂາຍມາໄດ້ກຳໄລ 100% ເຈົ້າໄດ້ເອງເຕັມຮ້ອຍ. ຍັງບໍ່ແລ້ວ ໄດ້ຈາກບໍລິສັດເປັນຜູ້ໃຫ້ຫຍັງ ພວກ FB EP ເນາະ CV ຕ່າງໆ RV ແລ້ວກໍເງິນຄ່າເປັນວິທະຍາກອນຕ່າງໆເກີດຂຶ້ນນັ້ນໄດ້ຕ່າງຫາກ. ສະນັ້ນວ່າເຮົາໄດ້ເບິດສອງທາງເນາະ ໄດ້ເບິດສອງທາງ. ອັນນີ້ແມ່ນຄວາມແຕກຕ່າງກັນເນາະ ຄວາມແຕກຕ່າງ. ນີ້ຄືໄດ້ສອງຢ່າງເນາະ ຊຶ່ງໃຫ້ເຫັນວ່າໂຕນີ້ເປັນເບື້ອງຂອງລະບົບ ເບື້ອງການຮຽນຮູ້ ໂຕນີ້ເບື້ອງຂອງລະບົບບໍລິສັດໂດຍກົງ ໂຕນີ້ເບື້ອງຂອງການຮຽນຮູ້ຈາກຄອດ. ຜູ້ໃດໄປຮຽນຄອດແມ່ນໄດ້ໂຕນີ້ໄປ ຜູ້ໃດບໍ່ຮຽນເອົາໂຕນີ້ໄປຕາມປົກກະຕິເນາະ ບໍ່ໄດ້ມີຫຍັງເລີຍ ບໍ່ຕ້ອງຊີຣຽສໂຕນີ້ເນາະ. ມີແຕ່ຜູ້ໃດຊື້ໄປໄດ້ໂຕນີ້ໄປຕາມປົກກະຕິ ແລ້ວກໍບໍ່ໄດ້ຄາດຫວັງນຳຜູ້ອື່ນເລີຍເນາະ. ຊັ້ນວ່າຖ້າມາເຮັດສອງຢ່າງ ເອົາເບິດສອງຢ່າງ ດີບໍ່ດຽວນີ້ເນາະ? ອັນນີ້ແມ່ນຄວາມແຕກຕ່າງກັບຜູ້ທີ່ເຮັດແບບປະຖົມປະຖານ ກັບຜູ້ທີ່ເຮັດດ້ວຍວິທີການ ມັນຈະໄດ້ຫຼາຍຕ່າງກັນ. ມີຄະແນນ 1,000 ແຕ່ສາມາດຈັບເງິນໄດ້ປະມານ 5,000 ແຕ່ຖ້າບໍ່ຮຽນ ບໍ່ເຂົ້າໃຈຫຍັງເລີຍ ມີຄະແນນ 1,000 ໄດ້ແຕ່ 1,000 ເສຍປະໂຫຍດເທົ່າໃດ? 4,000. ທ່ານເລືອກເອົາ ຊິຮຽນຫຼືບໍ່ຮຽນ. ຊັ້ນເປັນຫຍັງເຂົາຈຶ່ງຮຽນເນາະ? ທຸກທ່ານຕ້ອງເຂົ້າໃຈວ່າ ເປັນຫຍັງເຂົາຕ້ອງມາຕັ້ງໃຈຮຽນຫົວໝຸ່ນກົ້ນສຸກນີ້ເນາະ? ຍ້ອນວ່າມັນມີລາຍໄດ້ເຂົ້າມາ ໂດຍທີ່ເຮົາບໍ່ໄດ້ໄປສຶກສາຈຸດນັ້ນເນາະ. ຖ້າເຮົາສຶກສາເລິກໄປ ມັນຈະວ່າ ມັນມີເງິນໂຕນີ້ເຂົ້າມາຫຼາຍເນາະ ມີເງິນເຂົ້າມາຫຼາຍ. ເອົາມາເບິ່ງທີ່ນີ້ເນາະ ໃນການຮຽນຮູ້ຄືທາງອາຈານສັນຕິເພິ່ນເວົ້າເນາະ ໃນການເລີ່ມ ໃນການຂຶ້ນແຜນຕ່າງໆເນາະ. ຊຸມນີ້ຖ້າວ່າເຮົາຢູ່ໃນຂອບເຂດຂອງລະບົບໂຮງຮຽນເນາະ ລະບົບໂຮງຮຽນ ມີການເຕົ້າລວມ ມີການຂຶ້ນແຜນ ຂຶ້ນແບນເນີຕ່າງໆເນາະ ຈາກຜູ້ນຳ ແລ້ວກໍວິ່ງເຂົ້າໄປເນາະ ແລ້ວກໍໄປລວມຄົນຕ່າງໆເກີດຂຶ້ນ ມີຍອດຊື້ຍອດຂາຍເນາະ. ແລ້ວໂຕນີ້ນີ້ເນາະ ມັນຈະມີລາຍໄດ້ຂອງໝໍນີ້ເຂົ້າມາ ຖ້າຄົນຮຽນເດີ ຖ້າຄົນຮຽນ ຄື SLM ເນາະ ນີ້ ການເຮັດກິດຈະກຳເກີດຂຶ້ນ ແລ້ວມັນຈະມີເງິນຊຸມນີ້ເຂົ້າມາເນາະ ມີເງິນຊຸມນີ້ເຂົ້າມາ ຈາກກຸ່ມໜຶ່ງ ກຸ່ມສອງ ກຸ່ມສາມ ຍົກຕົວຢ່າງຄືເຮົາໄປເຮັດກິດຈະກຳເກີດຂຶ້ນເນາະ ຄືຫຼາຍທ່ານຂຶ້ນແບນເນີ ແລ້ວມີກິດຈະກຳເກີດຂຶ້ນຢູ່ເຮືອນໜຶ່ງ ເຮືອນສອງ ເຮືອນສາມ ຫຼືບ້ານໜຶ່ງ ບ້ານສອງ ບ້ານສາມເນາະ. ແລ້ວຄົນທີ່ເຂົາໄປຮຽນຜ່ານທຸກຢ່າງຄືກຳມະການ ເຂົາຈະໄດ້ຕົວນີ້ໄປເນາະ ໄດ້ຕົວນີ້ໄປນຳ. ແຕ່ຖ້າຄົນໄປຮຽນບາດນີ້ ໄປຂາຍເປັນຈັ່ງໃດ? ໄດ້ກຳໄລຊື່ໆກ່ອນ ແລ້ວກໍຈົບໄປ ເຫັນບໍ່? ແລ້ວກໍຈົບໄປ. ແຕ່ວ່າຄົນທີ່ຮຽນຜ່ານຢູ່ໃນລະບົບໂຮງຮຽນເຮົາ ຈະໄດ້ຊຸມນີ້ເຂົ້າມາຕ່າງຫາກ ທາງປະທານທີ່ໃຊ້ຈ່າຍໃຫ້. ນີ້ຊິເປັນເຖິງກຳໄລ ເອີ້ນວ່າກຳໄລຈາກການຂາຍຕ່າງໆ ຖ້າຜູ້ໃດລົງໄປຮ່ວມກິດຈະກຳແລ້ວ ມີ ເອີ້ນວ່າວິຊາການເພິ່ນເນາະ ລົງໄປ ຈະມີກຳໄລຕົວນີ້ເຂົ້າ ແລ້ວກໍມີ FB ມີ EP ມີ CV ຕົວນີ້ໃຫ້ເຈົ້າ ເພື່ອມາແລກ ແລກເຄື່ອງ ແລກຂອງ ແລກໄປທ່ຽວຕ່າງໆ ມີຕ່າງຫາກ. ແລ້ວກໍມີຄ່າປະຊຸມອີກ 15 ຫາ 45 ເປີເຊັນ. ຍົກຕົວຢ່າງ ມີຜູ້ໄປບັນຍາຍໃຫ້ ມີ 10,000 PV ເນາະ 10,000 PV ກໍຄູນເອົາເນາະ 45 ເປີເຊັນ ໄດ້ເທົ່າໃດເທື່ອ? ຖ້າມີງານອັນນັ້ນເກີດຂຶ້ນເນາະ ກໍເທົ່າກັບ 4,500 ເນາະ ປະມານ 4,000 ປາຍເນາະ ທີ່ເຂົາໄດ້ຈາກການລວມຄົນ ການປະຊຸມ ການໄປບັນຍາຍຕ່າງໆ ນີ້ຄື SLM ຕາມປົກກະຕິເນາະ. ແຕ່ວ່າມີຄວາມແຕກຕ່າງ ສຳລັບໃນລະບົບຕົວນີ້ເນາະ ຜົນປະໂຫຍດຂອງການຮ່ຳການຮຽນໃນຄອດຂອງເຮົາທຸກຄອດເນາະ ມັນຈະມີຄ່າວິຊາການ ກໍຄືແມ່ທີມ. ເປັນຫຍັງຕ້ອງມີແມ່ທີມ? ເປັນຫຍັງຕ້ອງໃຫ້ແມ່ທີມມາຮຽນ ແລະ ອອກເສື້ອ ເສື້ອຫຍັງ? ເສື້ອທີມ ແລ້ວກໍຈົບຄອດເນາະ ມັນຊິມີຜົນຕໍ່ການຈັດງານທຸກຄັ້ງ. ຈັດງານເລັກໆນ້ອຍໆເດ້ ສົມມຸດວ່າຄືຈັ່ງຊີ້ແຫຼະ ຂ້າພະເຈົ້າຈັດງານປັບ ພາທຸກທ່ານມາຮ່ວມຈັ່ງຊີ້ ສົມມຸດວ່າເນາະ ຖ້າເປັນທີມເຂົາເຈົ້າເອງເດ້ເນາະ ມັນຈະມີຕົວນີ້ເຂົ້າມາໄດ້ ອັນນີ້ບໍ່ໄດ້ຈັດຢູ່ນີ້ ຄືວ່າຈັດຢູ່ບ້ານເຮົາ ໄດ້ເກີດຂຶ້ນໃນງານ ຂ້າພະເຈົ້າຄູນເອົາ 45 ເປີເຊັນໄດ້ເລີຍ. ຍອດຊື້ຍອດຂາຍກໍຕ່າງຫາກ ແຕ່ວ່າຕົວນີ້ບໍລິສັດມາຈ່າຍໃຫ້ຂ້າພະເຈົ້າ. ຍົກຢ່າງຄືອາຈານແຕນນີ້ ລາວໄປຈັດງານປັບ ລາວເປັນວິຊາການຈັດງານເອງ ເກີດຂຶ້ນໃນໝູ່ບ້ານນັ້ນທີ່ເປັນງານທີ່ຂຽນເມນູອອກມາປັບ ລາວໄລ່ຕົວນີ້ 45 ເປີເຊັນ 10,000 ຄະແນນ ລາວກໍຄູນ ລາວໄດ້ເທົ່າໃດ? ໄດ້ແລ້ວ 4,500 ຈາກນັ້ນຄ່າສອບປະຊຸມ ຄ່າຫຍັງຕ່າງໆ ພວກ FB CV ພວກ RV ຕ່າງໆ ລາວໄດ້ເບິດເນາະ ນີ້ ຫຼືວ່າເປັນງານເຊັນເຕີຕ່າງໆ ກໍມີເນາະ 10 ຫາ 25 ເປີເຊັນ ເພິ່ນກໍຈັດໃຫ້ເຮົາເນາະ. ຊັ້ນວ່າຄົນທີ່ຮຽນຮູ້ເນາະ ເຊິ່ງວ່າໄດ້ປ້າຍ ຫຼືໃບຢັ້ງຢືນຕ່າງໆເກີດຂຶ້ນແລ້ວເນາະ ຍົກຕົວຢ່າງຄືເສື້ອຊຸບເປີ VIP ນີ້ເນາະ ເຊິ່ງວ່າເຮົາໄດ້ຂຽນໂຄງສ້າງນີ້ ແຕ່ບໍ່ມີຄົນເຮັດເອົາເນາະ ບໍ່ມີຄົນເຮັດເອົາ ມີການເອີ້ນວ່າຈັດງານປະຊຸມໂດຍທີ່ມີຂອບເຂດຂອງບໍລິສັດລະບຸໃຫ້ ມັນຈະມີຄ່າລວມຄົນໃຫ້ເນາະ ຍົກຕົວຢ່າງວ່າ ຄືງານ S2 ມີດຕິ້ງຕ່າງໆນີ້ເນາະ 15 ທ່ານຂຶ້ນໄປໄດ້ຮັບເງິນ 100,000 ກີບໃນການຈັດງານ. ຄົນໃນໂຮງຮຽນເດີ ບໍ່ແມ່ນວ່າຄົນຫິ້ວເຄື່ອງໄປຂາຍ ແລ້ວກໍໄປຖາມນຳບໍລິສັດ ບໍ່ໄດ້ເນາະ ແມ່ນບໍ່ໄດ້. ຖ້າຄົບ 20 ຄົນໄດ້ 200,000 20 ຄົນທີ່ນັ່ງລວມຢູ່ໃນງານນັ້ນນະ ແຕ່ຕ້ອງເປັນໂຄງສ້າງຂອງບໍລິສັດເດ້ ບໍ່ແມ່ນວ່າເອົາຄົນມາລຳມາລອຍມານັ່ງຊື່ໆ ແລ້ວເອົາເງິນ ບໍ່ແມ່ນເນາະ. ຕ້ອງມີຮູບ ມີແບບ ມີໂຄງສ້າງຂອງບໍລິສັດ ລາຍງານຄັກແນ່ ໄດ້ຕາມນີ້ເລີຍເນາະ. ຜູ້ໃດນຸ່ງເສື້ອສີນີ້ ແລ້ວກະໄດ້ຮັບໃບຢັ້ງຢືນ ສາມາດລວມຄົນໃຫ້ກຳມະການເຮົາໄປບັນຍາຍໃຫ້ ທ່ານຈະໄດ້ເງິນໂຕນີ້ເຂົ້າມາອີກ ໄດ້ເງິນໂຕນີ້ເຂົ້າມາອີກເນາະ. ແຕ່ຜ່ານມາບໍ່ມີໃຜໄດ້ ບໍ່ມີໃຜເຮັດ ບໍ່ມັນນະ ມີໃຜເຮັດ. ທີ່ຈິງມີແຕ່ຂ້າພະເຈົ້າເປັນຜູ້ເຮັດເນາະ ຂ້າພະເຈົ້າເອົາເບິດທຸກຢ່າງເດ້ ເພາະຂ້າພະເຈົ້າຮູ້ເດ້ ຂ້າພະເຈົ້າຊິລົງວຽກ ຂ້າພະເຈົ້າຂຽນອອກມາຕອນໜຶ່ງ ສອງ ສາມ ສີ່ ຫ້າ ໂອເຄ ຈັດການໃຫ້ ພໍໄດ້ໄປລວມຄົນເດີ ອອກມາ ຂ້າພະເຈົ້າເຊັນເກັບຜູ້ຈັດການອອກເງິນໃຫ້ຕາມ ຖຽງບໍ່ໄດ້ ເພາະຂ້າພະເຈົ້າເອົາຕາມລະບຽບຄືກັນ. ນີ້ ທີມງານເຮົາ ຜູ້ໃດເຂົ້າໃຈເຮັດຕາມນີ້ໄດ້ເງິນເບິດ. ຊັ້ນວ່າປະທານສົມໄຊຂຽນອອກມາ ຂຽນເພື່ອໃຫ້ເຮົາໄດ້ເງິນເບິດໃດ໋ທຸກທ່ານ. ສອນນີ້ສອນກັນໄປສອນເອົາ ເພື່ອຢາກໃຫ້ໄດ້ເງິນ ບໍ່ແມ່ນແນວອື່ນເນາະ. ເງິນນັ້ນທີ່ຈິງຫັ້ນ ມັນກອງຢູ່ໃນບັນຊີ ມັນຫຼາຍແລ້ວ ພວກນີ້ມີເອົາອອກ ຈິງໆເດ້. ເພາະວ່າເງິນຖືກຕັດໄວ້ກອງ ເງິນຖືກຕັດໄວ້ກອງ ຖ້າຈ່າຍຢູ່ດຽວນີ້ເນາະ ຖ້າຈ່າຍ ແຕ່ມັນຈ່າຍບໍ່ໄດ້ ມັນບໍ່ມີລະບົບເອົາໄວ້ໃຫ້ເຮົາດຽວນີ້. ສະນັ້ນຜູ້ໃດເຂົ້າໃຈປັບແລ້ວ ຮຽນຮູ້ແລ້ວ ເຮັດຕາມນີ້ ເພິ່ນເອົາເງິນຕົວນັ້ນມາຈ່າຍເຮົາ ຈ່າຍເຮົາ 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 ທຸກຂະບວນການເດີເນາະ. ເປັນຫຍັງຈັ່ງວ່າທາງປະທານເພິ່ນໃຈປ້ຳ? ຍ້ອນວ່າເພິ່ນມີເງິນຕົວນັ້ນເຂົ້າມາ ກອງອີ່ຫຼີລໍຖ້າມາຈ່າຍເຮົາຢູ່ເດີ ມັນບໍ່ມີ ບໍ່ສາມາດຈ່າຍໄດ້ ຍ້ອນວ່າເຮົາບໍ່ໄດ້ເຮັດຕາມລະບົບ. ນີ້ເນາະ ຄືຈຸດອ່ອນຂອງເຮົາ ເຮົາບໍ່ໄດ້ລາຍໄດ້ຕົວນີ້ເນາະ ເຮົາບໍ່ໄດ້ລາຍໄດ້ຕົວນີ້. ສຳລັບການອອກແບບໃນລັກສະນະນີ້ ເປັນຫຍັງເຮົາຕ້ອງຈ່າຍແບບໃດ? ຈ່າຍຄືການຂຶ້ນແຜນ ນີ້ ຕົວນີ້ຂ້າພະເຈົ້າຂຶ້ນແຜນແລ້ວກໍລົງວຽກເນາະ ຈັ່ງຊີ້ແຫຼະ. ນີ້ກໍຄືຕອນນັ້ນກໍລົງທາງກັບປະທານເມືອງມຸນ ນີ້ ເມືອງມຸນ ເມືອງມຸນນີ້ເນາະ ຂຶ້ນແຜນໃຫ້ເພິ່ນ ແລ້ວກໍລົງຂາຍຕົງຕ່າງໆ ຈັ່ງຊີ້ແຫຼະ. ແລ້ວກໍນີ້ຄືຈຳປາສັກເນາະ ນີ້ກໍປະທຸມພອນ ຂຶ້ນແຜນຈັ່ງຊີ້ເນາະ ເປັນໂຄງສ້າງທີ່ຊັດເຈນ ມັນຈະມີລາຍໄດ້ຕົວນີ້ເຂົ້າມາເນາະ ມີລາຍໄດ້ຕົວນີ້ເຂົ້າມາ ແລ້ວກໍເອົາຕາມນີ້ແຫຼະ ຊັ້ນ ຕຳແໜ່ງເຮົາຕ່າງໆເນາະ ເສື້ອແດງ ເສື້ອບົວ ເສື້ອດຳນີ້ ເປັນຜູ້ຂຶ້ນແຜນໃນການລົງພື້ນທີ່ເນາະ ແລ້ວມັນຊິມີລາຍໄດ້ຊຸມອື່ນໆເຂົ້າມາຕື່ມເນາະ ແລ້ວກະເຄື່ອນໄຫວດ້ວຍຫົກກົມຂອງເຮົານີ້ເນາະ. ຊັ້ນວ່າໃຜຢາກຮຽນເພີ່ມເຕີມໄປທີ່ພັນຄູເຮົາເນາະ ມັນຈະມີອົງປະກອບຕົວນີ້ເຂົ້າມາເນາະ. ຈາກນັ້ນກະໄຕ່ເຕົ້າຕົວເອງຂຶ້ນມາເນາະ ຄື EP ເນາະ ສຳຄັນບໍ່? ສຳຄັນທຸກທ່ານເນາະ ສຳຄັນເດ້ ບໍ່ແມ່ນວ່າ EP ນີ້ເປັນເຈ້ຍຊື່ໆ ໂດຍທີ່ຄົນທີ່ບໍ່ຈັກກໍເຂົາກໍບໍ່ເຂົ້າໃຈເນາະ ມີແຕ່ວ່າຢ່າແຫຼະ ຜູ້ໃດມີເອົາມາໃຫ້ຂ້າພະເຈົ້າເດີ ຜູ້ໃດມີວ່າຊະເນາະ ສຳຄັນເດີ EP ນີ້ມາເບິ່ງເນາະ ການຮຽນຮູ້ ການໄຕ່ເຕົ້າເນາະ ຄົນທີ່ໄດ້ EP ແມ່ນຄົນທີ່ຮຽນຢູ່ໃນລະບົບແລ້ວ ຈາກຮຽນແລ້ວ ຄ່ອຍສະສົມເກັບໄປເກັບໄປເນາະ ຈົນຢູ່ໃນຂັ້ນຕອນ ຍົກຕົວຢ່າງຄືກຳມະການເນາະ ຮຽນຮູ້ແລ້ວປັບ ສະສົມ EP ເນາະ ສະສົມ EP ຈາກທີມງານນີ້ແຫຼະ ຊື້ໄປຂາຍ ຊື້ມາຂາຍໄປຕາມປົກກະຕິ ແຕ່ວ່າເຂົາຈະໄດ້ EP ເນາະ EP ຈາກນັ້ນໄຕ່ເຕົ້າເຂົ້າມາ ຄືຖ້າຄົບ ຍົກຕົວຢ່າງວ່າ 500 EP ເນາະ ຄືມື້ວານນີ້ເຫັນບໍ່? ມື້ວານນີ້ສັງເກດບໍ່ ມີຫຍັງເກີດຂຶ້ນວານ? ມີໃຜເຂົ້າມາວານນີ້? ຈື່ຢູ່ບໍ່? ຮ້ານຕັດສູດ ເຫັນບໍ່? ເຂົາມາຕັດສູດຕົວນີ້ແຫຼະ ນີ້ ເພາະວ່າມື້ວານນີ້ຈັກທ່ານອາຈານ? ຫົກທ່ານເດີ. ນີ້ຕຳແໜ່ງຕົວນີ້ເທົ່າໃດ? ຕັດໃຫ້ຟຣີເດ້ ທີ່ຈິງເນາະ ຟຣີເລີຍເດ້ເນາະ ຟຣີ ແລ້ວໄປທ່ຽວຕ່າງປະເທດຟຣີອີກເດ້. ຕ່າງປະເທດ ປະເທດໃດຈັ່ງວ່າກັນເນາະ ປະເທດໃດຈັ່ງວ່າກັນ ແຕ່ວ່າຟຣີຂັ້ນຕອນນີ້ເນາະ. ຕັດສູດ ເພາະວ່າຕົວນີ້ເຮົາສະສົມໄປເຖິງ 500 EP ເນາະ 500 EP ໄດ້ຕົວນີ້. ແຕ່ວ່າຖ້າ 350 ຄືຜ່ານມາເນາະ ແມ່ນໄດ້ໄປທ່ຽວຫວຽດນາມ ຄືມື້ກີ້ນີ້ເຂົາໄດ້ໄປທ່ຽວຫວຽດນາມເນາະ ຍ້ອນວ່າເຂົາສະສົມມາເດ້ EP ຄືກຳມະການເພິ່ນສະສົມ EP ມາ ໄດ້ໄປທ່ຽວຫວຽດນາມ ແລ້ວໄຕ່ເຕົ້າເຂົ້າມາສະສົມເພີ່ມມາເຖິງ 500 EP ຈະໄດ້ຕັດສູດ ຄືວ່ານີ້ຫ້າຫົກທ່ານເນາະ ຕັດສູດຕົວນີ້. ຍ້ອນຫຍັງ? ຍ້ອນ EP ທີ່ເກັບຈາກສະມາຊິກຂອງເຂົາ. EP SV CV RV ມັນຄືສະແຕັມ ແຕ່ມັນເປັນສະແຕັມເປັນເງິນ ເກັບໜີ້ຄືອາຈານວາດສະໜານີ້ ລາວເຊບໜີ້ຄືຫຍັງດອກ ສາມຊັ້ນ ຮີດແລ້ວເອົາເຂົ້າໄວ້ ຮີດແລ້ວເຂົ້າໄວ້ເນາະ ຢ້ານເສຍ ຢ້ານເສຍເນາະ. ໄປປະຢູ່ເຮືອນນີ້ ເວລາລາວມາເຮືອນປັບ ລາວໄປໄຂກ່ອງນັ້ນໂລດ ໄດ້ເບິ່ງຍັງຢູ່ບໍ່ ລາວວ່າ ຂ້າພະເຈົ້າບໍ່ລັກຂອງລາວດອກເນາະ ໄຂເບິ່ງຍັງຢູ່ບໍ່ ຄັນເຜີຂ້າພະເຈົ້າກໍເຊື່ອເພິ່ນຢູ່ດອກເນາະ EP ມັນສຳຄັນເດ້ເນາະ ໄດ້ປັບນີ້ ເຖິງ 500 ປັບ ທ່ານຈະໄດ້ຂຶ້ນຢູ່ຕຳແໜ່ງສະຕາໜຶ່ງ ເສື້ອສູດຕັດໃຫ້ຟຣີເນາະ. ແລ້ວໄຕ່ເຕົ້າເຂົ້າມາອີກ ສະສົມໄປອີກຈາກ 500 ເນາະ ນັ້ນຂຶ້ນໄປຈົນເຖິງ 1250 EP ໄດ້ສະຕາສອງ ເສື້ອຟຣີເໝືອນເດີມອີກ ຕັດສູດໃຫ້ ໄດ້ໄປທ່ຽວຕ່າງປະເທດອີກເນາະ. ແລ້ວສະສົມໄປອີກ ຖ້າຄົບແລ້ວເນາະ ສະສົມຈາກເກົ່າເຮົານີ້ແຫຼະ ຈາກທີ່ເຮົາມີ 1250 ນີ້ ສະສົມເພີ່ມຂຶ້ນຈາກເກົ່າເຮົາເນາະ ບໍ່ຕັດອີກເນາະ ສະສົມຂຶ້ນໄປ ຈົນເຖິງ 2000 ປັບ ໄດ້ເປັນສະຕາສາມ ເອີ້ນວ່າທ່ຽວຕ່າງປະເທດເໝືອນເດີມ ສະຕາສາມ ອອກສູດໃຫ້ເໝືອນເດີມອີກ ເຂົາມາຕັດສູດໃຫ້ຈັ່ງຊີ້ອີກເນາະ ຄືເກົ່າ. ຕັດສູດໃຫ້ປັບແລ້ວ ມາເບິ່ງຮອດເວລາທ່ຽວ ຊິຈັດການໃຫ້ວ່າທ່ຽວໃສຈັ່ງໃດ ຊິໄປຈຸດໃດ ສົມມຸດວ່າເນາະ ຫວຽດນາມບໍ່ເນາະ ຫຼືວ່າປະເທດໃດທີ່ວ່າໃນຊ່ວງທີ່ເໝາະສົມວ່າຊະ ເພິ່ນກໍຈັດເປັນທົວຂອງເພິ່ນໃຫ້ເນາະ ສະສົມຂຶ້ນມາ. ຕໍ່ມາຄືສ ສະຕາ 4 ເນາະ ສະຕາ 4 ກະ 3000 ທຸກທ່ານເນາະ 3000 ເນາະ ເປັນສະຕາ 4 ຕາມສູດມັນເດີ ຈົນຮອດສະຕາ 5 ເນາະ 4500 ເນາະ ກະທ່ຽວຄືກັນ. ຊັ້ນວ່າໃນໂຕນີ້ຄືການເອົາ EP ຫັ້ນມາແລກເອົາ ຄັນເວົ້າພາສາບ້ານເຮົາ ເອົາ EP ມາແລກ ຂ້ອຍຄົບໄປເລີຍນີ້ປະທານ ຂ້ອຍຄົບໄປເລີຍຜູ້ຈັດການ ຂ້ອຍຊິໄດ້ຫຍັງແດ່ ມາຖາມຄື ເພິ່ນກໍໃຫ້ຢູ່ແລ້ວ ໜຶ່ງເສື້ອສູດ ສອງມາໄປທ່ຽວ ຕຽມແຕ່ງໂຕງາມໆ ແລ້ວກະເອົາສຸຂະພາບດີໆ ເພື່ອໄປທ່ຽວເນາະ ໄດ້ເຫັນສັງຄົມ ໄດ້ໂລກໃບໃໝ່ເນາະ. ຜູ້ນຳ 5 ສະຕາໄດ້ທ່ຽວຕ່າງປະເທດຟຣີທຸກຕຳແໜ່ງ ທຸກຕຳແໜ່ງ. ດີບໍ່ທຸກທ່ານ? ຢາກໄປຢູ່ບໍ່? ທ່ານຊື້ມາຂາຍໄປປົກກະຕິຢູ່ແລ້ວ ແຕ່ເພິ່ນມີສະແຕັມໃຫ້ເນາະ ມີສະແຕັມໃຫ້ ຄື EP ນີ້ແຫຼະສຳຄັນເນາະ. ສະສົມໄປຈາກນີ້ໄປຫາເອົາ ຂາຍປຸຍ ຊື້ປຸຍ ປັດຈຸບັນນີ້ອີກ 5 ປີ ຫຼື 10 ປີ ມັນຊິບໍ່ໄດ້ບໍ່ ສົມມຸດວ່ານະ ແມ່ນບໍ່? ກໍບໍ່ໄດ້ເສຍຫາຍນະ ເນາະ ບໍ່ແມ່ນເຮົາຊິແບກໄປຊິ ໂອ້ຍ EP ໜັກແທ້ເດ້ ເຮົາບໍ່ໄດ້ແບກເນາະ ມີແຕ່ເອົາມາສະສົມເກັບໄວ້ ເກັບໄວ້ ເກັບໄວ້ ສະສົມໄວ້ຊື່ ຈາກລຸ້ນເຮົາແລ້ວໄປຫາລຸ້ນລູກກໍບໍ່ເປັນຫຍັງເນາະ. ຮອດປຸບປັບ ຈຸດນັ້ນ ລົມກັບປະທານເພິ່ນ ລົມກັບຄະນະເພິ່ນເນາະ ໄປທ່ຽວໃສຈັ່ງໃດ ນີ້ ເຮົາຈັດທົວໃຫ້ໄປທ່ຽວນຳກັນເນາະ ຕຽມພາສາຕ່າງປະເທດໄວ້ເນາະ ພາສາສັບພະກິດເນາະ ຕຽມພາສາສັບພະກິດໄວ້ເດີເນາະ ໃສ່ກັບພາສາ ເອີ້ນວ່າຫຍັງ ພາສາຈີນບໍ່ຊັ້ນ ມີພາສາຈີນກັບພາສາຫວຽດນາມວ່າຊັ້ນເນາະ ກະກຽມໄວ້ເນາະ ມັນຊິໄດ້ທ່ຽວ. ອັນນີ້ແມ່ນ 5 ສະຕາເນາະ ທີ່ໃນລະບົບໂຮງຮຽນ ຜູ້ໃດຢູ່ໃນລະບົບໂຮງຮຽນຈະໄດ້ໂຕນີ້ເນາະ ແຕ່ວ່າພິເສດສຸດເນາະ ຄົນທີ່ຂຶ້ນຄົບ ເອີ້ນວ່າຄົບສະແຕັມເນາະ ກໍຄື EP ຄົບ 20000 ເນາະ ສະສົມ EP ເຖິງ 20000 ໂຕນີ້ແຫຼະເປັນຈຸດຂະນວນເນາະ. ຂ້າພະເຈົ້າໄດ້ຕັ້ງໃຈເລີຍຕອນນີ້ເນາະ ຢາກໄດ້ລົດ ຢາກໄດ້ລົດເນາະ. ປັບເກີດຂຶ້ນເນາະ ຕຳແໜ່ງຊຸບເປີສະຕາ ໃຫ້ເຂົ້າໃຈເນາະ ຊຸບເປີສະຕາເຄີຍໄດ້ຍິນບໍ່? ຊຸບເປີສະຕາເຄີຍໄດ້ຍິນເນາະ ຊຸບເປີສະຕາເມືອງໄທ ມີໃຜແດ່? ມີໃຜແດ່ເນາະ? ເອົາງ່າຍຊະ ເອົາອ່ຳກໍແມ່ນເດ້ເນາະ. ຊຸບເປີສະຕາ ຄວາມໝາຍ ເອີ້ນວ່າລາລາທີ່ໂດດເດັ່ນກວ່າໝູ່ ທີ່ສາຍແວວໃຫ້ເຂົາເຫັນແບບວ່າປະຈັກຕາວ່າຊະ ເອີ້ນວ່າຊຸບເປີສະຕາເນາະ. ໃນນີ້ກໍຄືຈະໄດ້ຫຍັງແດ່ ຖ້າຢູ່ໃນຕຳແໜ່ງຊຸບເປີສະຕາເນາະ? ໜຶ່ງ ຄືຈະໄດ້ລົດຕຳແໜ່ງໜຶ່ງຄັນນະ ລົດຕຳແໜ່ງໜຶ່ງຄັນ ໃນມູນຄ່າ 350,000 ບາດ ເລືອກໄດ້ເລີຍເນາະ ຊິເອົາເບັນກໍໄດ້ ແຕ່ວ່າຕ້ອງເຕີມໃສ່ເອງເນາະ ເຮົາໃຫ້ 350,000 ເນາະ ຫຼືຊິເອົາອີ່ຫຍັງ ແລນໂຣເວີບໍ ກໍແລ້ວແຕ່ ແຕ່ວ່າຕ້ອງເຕີມໃສ່ ແຕ່ວ່າເຮົາໃຫ້ມູນຄ່າ 350,000 ເນາະ ເປັນລົດ ແຕ່ວ່າປັດຈຸບັນນີ້ລາຄາສ່ຳນີ້ແມ່ນຂີ່ຊ່ວຍດູແຫຼະເນາະ ປະທານຕ້ອງໃຊ້ຈ່າຍເນາະ ໄປຊື້ 235 ລ້ານ 200 ປາຍ 230 ກວ່າລ້ານເນາະ ຖ້າເປັນເງິນກີບເຮົາເນາະ. ແລ້ວໄດ້ໄປທ່ຽວຟຣີເນາະ ໜຶ່ງທີ່ນັ່ງເນາະ ຟຣີໜຶ່ງທີ່ນັ່ງ ແລ້ວໄດ້ໂນ້ດບຸກເພື່ອໄປເຮັດຄືໄຮໂຊອີກບາດໜຶ່ງເນາະ ອີກໜຶ່ງເຄື່ອງ. ນັ່ງລົດແລ້ວຕ້ອງມີໂນ້ດບຸກເນາະ ລົງຮ້ານກາເຟ ບີບບໍ່ເປັນກະຢ່າ ກົດໄປເລື້ອຍໆເນາະ. ເອົ້າ ມັນເວົ້າເລື່ອງຄວາມຊ່ວຍດູເດ້ເນາະ. ຂ້ອຍມີແລ້ວເດ້ເນາະ ແຕ່ນັ່ງລົງໄປຖາມໄປຫຍັງ ມີແຕ່ປິດກັບເປີດ ຢ່າມັນ ເຂົາບໍ່ຈັກເວົ້າດອກເນາະ. ກໍເວົ້າເລື່ອງຄວາມຊ່ວຍດູຄວາມໂກ້ເນາະ. ສຳມະນຳເຊື່ອຍໆນີ້ ຊຸບເປີສະຕາລົງຈາກລົດ ເອົ້າ ຄວາມຊ່ວຍດູທີ່ສ່ຳໃດວະເນາະ ໂນ້ດບຸກຫິ້ວລົງໄປປັບເປີດ ແລ້ວກໍປິດເມືອ ເອົ້າ ເທົ່ານັ້ນຈົບ ສ່ຳນັ້ນກໍພໍແລ້ວເນາະ. ຖືວ່າສຸດຍອດແຫຼະ ນັ່ງຢູ່ ເອົາໄປຕ່າງປະເທດ ຂຶ້ນຍົນນີ້ ສົມມຸດວ່າເນາະ ກ່ອນຊິຂຶ້ນ ເອີ້ນວ່າສະແຕນບາຍຖ້າ ເອົາຄອມມາເປີດກ່ອນ ເປີດປິດ ເປີດປິດເນາະ. ມັນຕ່າງປະເທດນັກທຸລະກິດເນາະ ເບິ່ງວ່າ ປາດໂທ້ ບໍ່ທຳມະດາ ເຊື່ອສະຕາອີກ ເຜີໆນັກເຂົາອອກຂ່າວບໍ່ຈັກເນາະ ນັ່ງຖ່າຍຮູບນຳບໍ່ຈັກເນາະ ເພາະວ່າເຮົາມາໂດຍນັກທຸລະກິດເດ້ເນາະ. ໃຜຢາກໄດ້ແດ່ໂຕນີ້? ຢາກໄດ້ບໍ່? ຢາກໄດ້ບໍ່? ຍໍມືເບິ່ງ ຍໍມືເບິ່ງ ສຽງພ້ອມ ສຽງພ້ອມ. ຢາກໄດ້ບໍ່? ຢາກໄດ້ຕ້ອງເຮັດແນວໃດ? ສູ້ ສູ້ ເທົ່ານີ້ກໍຖືກແລ້ວເນາະ. ອັນທີສອງກໍມາຮຽນ ຮຽນຫຍັງ? ໜຶ່ງ ຜ່ານຫຍັງແດ່? ເອົາ ມີຢູ່ສາມຄອດ ເບີ PG ໜຶ່ງ BTC ແລ້ວກໍ STP. ເບີ PG ນີ້ຄືຢູ່ໃສ? ເບີ PG ຄືເຮົານັ່ງຢູ່ນີ້ແຫຼະ ເບີ PG ເນາະ. ແມ່ນວ່າຮຽນຮູ້ ຮຽນຂໍຕົວນີ້ ເຮົາຮຽນຮູ້ຈົບນີ້ແລ້ວ ເຮົາກັບເມືອແລ້ວຕັ້ງໃຈເຂົ້າໄປສຶກສາ BTC ຕົວທີສອງເນາະ. BTC ມີ 5 ອາທິດເດີ 5 ອາທິດ ມາຕັ້ງໃຈຮຽນໃຫ້ມັນຈົບ. STP ອີກ 5 ອາທິດໃຫ້ມັນຈົບ ມີແຕ່ 10 ທິດເທົ່ານັ້ນທຸກທ່ານເນາະ. ບາງຄົນນີ້ຮຽນວິຊາຊີບນີ້ ປະລິນຍາຕີຈັກປີ? ຈັກປີ? ປະລິນຍາຕີປັດຈຸບັນນີ້ ອໍ ຄືຮຽນຫຼາຍປະເທດບາດນີ້ເນາະ ປະເທດໜຶ່ງ 4 ປີ ປະເທດໜຶ່ງ 3 ປີກໍມີເນາະ. ເອົາຊິ ສະເລ່ຍເອົາ ສົມມຸດວ່າປະລິນຍາຕີຮຽນຢູ່ 4 ປີ ເອົາ ສົມມຸດວ່າເນາະ 4 ປີ ມີຈັກເດືອນບາດນີ້? 48 ບໍ? 48 ບາດນີ້ມັນມີຈັກທິດ ຈັກວັນບາດນີ້ ຖ້າສະເລ່ຍຄືນເດ້ ອັນນີ້ເຮົາມີພຽງແຕ່ 10 ທິດ ແລ້ວກໍມາແລ່ນກະຈາຍກັນຢູ່ນີ້ ຟຣີອີກ ເມົາພ້ອມເນາະ ບາງຄົນຮາກພ້ອມເນາະ ບາງຄົນຮາກພ້ອມ. ທີ່ຈິງເຮົາມາເທື່ອໜຶ່ງເຮົາກໍຜ່ານແລ້ວ ທີ່ຈິງ ແຕ່ວ່າເປັນຫຍັງຕ້ອງຮອບສອງຮອບສາມມາ ເພາະວ່າເຮົາຕ້ອງສ້າງຂະຫຍາຍທີມເດ້ ຍົກຢ່າງຄືເອື້ອຍມາປັບ ມື້ໜ້າເອື້ອຍກໍພາໝູ່ມາ ໝູ່ຫຍັງ ໝູ່ເຮົາຊິຂະຫຍາຍເຂົ້າມານີ້ເນາະ. ສະນັ້ນເຮົາຕ້ອງຂະຫຍາຍເຂົ້າມາເລື້ອຍ ເຮົາມາເປັນເພື່ອນເປັນໝູ່ ເປັນການອົບຮົມ ເປັນທີ່ປຶກສາໃຫ້ເຂົາເນາະ. ບໍ່ແມ່ນວ່າເຮົາຢູ່ ເຮົາມີທີມແລ້ວວ່າ ໄປເດີ ຝາກນຳຜູ້ນີ້ແດ່ເດີ ຝາກນຳແດ່ໝູ່ ອີສ່ຽວ ຝາກນຳມຶງແດ່ ກູຄາເອົາ ຄາຄຽນຄວາຍ ເຂົາວ່າ ຄາອັນນັ້ນນະ ຄາໄປກິນເບຍກັບໝູ່ສູນວ່າຫັ້ນນະ ບໍ່ໄດ້ເນາະ. ເພາະວ່າຖ້າຝາກເຂົາປະມານສອງເທື່ອ ອາລົມຜູ້ທີ່ມານຳ ເຂົາຈະຍ້າຍສາຍຈາກເຈົ້າໄປຢູ່ຜູ້ເຂົາພາມາບັດນີ້. ຍ້ອນຫຍັງ? ຜູ້ເຂົາພາມາ ເຂົາພາເຮັດເດ້ ເຂົາພາມ່ວນ ພາເຮັດ ພາໄດ້ບັນຍາກາດເນາະ. ນ້ຳຍ່ອຍໃສ່ຫີນ ຫີນມັນຍັງກ່ອນ ໃຫ້ເຂົ້າໃຈເດີທຸກທ່ານເນາະ. ນັບພາສາອີ່ຫຍັງໃຈຄົນ ປະຕິໂທ ເວົ້າມາເນາະ ຖ້າເປັນເວົ້າມາກໍດີ ປານນັ້ນຍັງບໍ່ໄດ້ເມຍ ປານນັ້ນຍັງບໍ່ໄດ້ເມຍ. ອັນນີ້ກໍຄ່ອຍເປັນຄ່ອຍໄປເນາະ. ເຊິ່ງວ່າໃຫ້ເຂົ້າໃຈເນາະ ຖ້າເຮົາຊິສ້າງໃຜປັ້ນໃຜເນາະ ເຮົາຕ້ອງເປັນ ໜຶ່ງ ເຮົາຕ້ອງເປັນຜູ້ພາເຂົາເຮັດ ພາເຂົາສ້າງເນາະ. ພາເຂົາມາຮຽນຮູ້ ພາເຂົາຫຼິ້ນ ພາເຂົາມ່ວນ ບາງຄົນພາມາແລ້ວ ມຶງເຕັ້ນເດີສ່ຽວ ກູຊິນັ່ງເບິ່ງ ກູບໍ່ສະບາຍ. ຮອບໜ້າອີກ ເອົາ ມຶງເຕັ້ນເຕັມທີ່ນຳໝູ່ມື້ນັ້ນເດີ ກູຊິນັ່ງເບິ່ງມຶງ. ອັນນັ້ນອາລົມບໍ່ຢາກຮັບແລ້ວ ເຈົ້າບໍ່ໄດ້ພາເຂົາມ່ວນເນາະ. ບັງເອີນຜູ້ນັ້ນພາເຂົາມ່ວນ ມື້ໜ້າກູຊິໄປຢູ່ນຳມຶງເລີຍ ດຽວປາອີນັ້ນມານັ່ງຢູ່ນີ້ແຫຼະ. ເພາະວ່າມັນຫຍັງ ມັນເປັນໄປ ໄປບໍ່ລອດດອກ ເຜີໆຊິໄປໂຮງໝໍອີກອັນນີ້. ຊອມເດີ ຢູ່ວ່າສຸດວ່ານະ ຂໍໄປນຳບັກມ່ວນຢ່າງດຽວຊະ. ລັກສະນະຊັ້ນ ສະນັ້ນວ່າເຮົາຕ້ອງພາເຂົາມາ ຕ້ອງພາເຂົາມ່ວນ ອາລົມມີເທົ່າໃດໃສ່ມັນເຕັມເນາະ. ແຝງເອີ້ນວ່າຢູ່ພູມໃດຈັດພູມນັ້ນເນາະ ຄືພວກຂ້າພະເຈົ້າແຫຼະເນາະ. ຂຶ້ນເວທີຕອນນີ້ໃສ່ສູດ ອາລົມໜຶ່ງ ແຕ່ຢູ່ໃນນັ້ນອາລົມໜຶ່ງເນາະ ໄວລຸ້ນຢູ່ໃນວ່າເນາະ. ມັນກໍມີອີກຕາມຈັງຫວະຂອງງານນັ້ນໆ ວ່າຊັ້ນເນາະ. ສະນັ້ນວ່າເຮົາຢາກໄດ້ ເຮົາຢາກຕ້ອງມາຮຽນຮູ້ຕົວນີ້ເຂົ້າມາ ມັນຊິໄດ້ເນາະ. ສະນັ້ນມາເບິ່ງເນາະ ການສັງເກດງ່າຍເນາະ ການທີ່ເຮົາມາຮຽນຮູ້ໃນລະບົບໂຮງຮຽນນີ້ເນາະ ຜົນທີ່ໄດ້ທີ່ແຕກຕ່າງກັນເນາະ ຄົນທີ່ເປັນກຳມະການກັບຄົນທີ່ມາຊື້ມາຂາຍໄປຊື່ໆ ມັນແຕກຕ່າງກັນໃດ ຂ້າພະເຈົ້າຊິສາຍໃຫ້ເບິ່ງເນາະ. ຄົນທີ່ລັກຂາຍປຸຍມາສັງເກດເດີ ຂ້າພະເຈົ້າເຮັດຕົວນີ້ອອກມາເພື່ອທຸກທ່ານໄດ້ເຫັນເນາະ. ບາງຄົນອາດຈະມີວິໄສທັດເກີດຂຶ້ນໃໝ່ກໍມີ ໃນການຢາກເຮັດທຸລະກິດເນາະ. ສະນັ້ນວ່າບຸກຄົນໜຶ່ງຖ້າມາຊື້ປຸຍ 30 ຕັນເກີດຂຶ້ນ ໂດຍທີ່ ຊົ່ວບໍ່ໄດ້ຮຽນເນາະ ບໍ່ໄດ້ຮຽນເນາະ ຊື້ 30 ຕັນເນາະ ໄດ້ລາຄາເອີ້ນວ່າຕັນໜຶ່ງ 16,500 ຕາມປົກກະຕິ ທຸກຄົນອາດຈະໄດ້ຢູ່ດອກຕົວນີ້ເນາະ. ແລ້ວເອົາໄປຂາຍລາຄາ 18,000 ຕາມປົກກະຕິ ຜິດພຽງຢູ່ 1,500 ເນາະ 1,500 ເນາະ. ສະແດງວ່າລາຍໄດ້ໂຕນີ້ໃນ 30 ຕັນໄດ້ຢູ່ 45,000 ບາດ ໂຕໃນການກິນລ້ຽງຂອງມັນເນາະ. ບັດນີ້ຄ່າຂົນສົ່ງໄດ້ບໍ່? ຄ່າຂົນສົ່ງຈະໄດ້ຢູ່ 30,000 ຕາມປົກກະຕິເນາະ. ແລ້ວສ່ວນຄ່າ ເອີ້ນວ່າຮັບຄ່າບໍລິຫານອີກ 1,000 ບາດຕໍ່ໂຕນ ເທົ່າກັບ 30,000 ເນາະ. ຕໍ່ມາຄືຮັບຄ່າເປີດຮ້ານ 15,000 30 ຕັນເດີ. ແລ້ວພິເສດກວ່າເພິ່ນ ເຂົາອາດຈະແຖມໃຫ້ 2 ຕັນຕາມປົກກະຕິ. ມັນຊິມີລວມລາຍໄດ້ຈາກການຊື້ປຸ໋ຍໃນ 30 ຕັນ 30 ຕັນ ມັນຈະລວມຢູ່ 156,000 ບາດ ໃນໜຶ່ງລອບຂອງເຮົາ ໄດ້ຕາມປົກກະຕິເນາະ. ອັນນີ້ລອງຄິດໃນການລົງທຶນເດີ ທຸກທ່ານ ຖ້າເປັນນັກທຸລະກິດ ແລະ ຢາກລົງທຶນກ່ຽວກັບປຸ໋ຍເນາະ ເບິ່ງຕາມນີ້. ຕົວນີ້ມັນຈະມີລາຍໄດ້ຢູ່ 10.59 ເປີເຊັນ.